ເອົາຕົ້ນດອກກະຈຽວ ຫຼານຊາຍຊື້ມາແຕ່ທ່າແຂກ ແຂວງຄຳມ່ວນພຸ້ນ ເພິ່ນສັ່ງແຕ່ເຫິງແລ້ວ ມີແຕ່ເອົາມາ ຫາກໍຈະມາເອົາມື້ນີ້ ເພິ່ນຄືຊິແມ່ນທັນໄດ້ຕື່ນນອນເລີຍ ແລ້ວຈຶ່ງເສັດເບາະ ເປັນດອກກະຈຽວ ເພິ່ນເອົາໄປປູກຢູ່ສວນ ເພິ່ນບໍ່ໄດ້ເອົາໄປເດ້ ມີຜູ້ໄປເນາະສູ ເຫັນໃນຄລິບ ເພິ່ນກໍຢ່າລືມໄປຕິດຕາມຂ້ອຍເດີສູເດີ ມີແນວຖ່າຍ ຖ່າຍໄປແນວນີ້ແຫຼະ. ຫຼານຊາຍແຊັດມາ ມາເອົາເດີ ຕົ້ນດອກກະຈຽວນີ້ວ່າ ຈັກເທົ່າລະມື້ ແມ່ນເປັນທິດເລີຍ ເພິ່ນຊື້ມາແຕ່ທ່າແຂກ ດອກກະຈຽວ ຕົ້ນດອກກະຈຽວນະ ດອກຫວານນະ ແລ້ວມາຫາກໍມາເອົາມື້ນີ້ ຍັງບໍ່ໄດ້ແຊັດບອກເພິ່ນນະ ນີ້ຢູ່ຜູ້ດຽວຫັ້ນນະ ບໍ່ໄດ້ມີຄອບ ບໍ່ໄດ້ມີຄົວ ເຮັດເຮືອນໃໝ່ແລ້ວທາງເໜືອພຸ້ນ ອັນນີ້ນະເຮືອນມູນ ແມ່ເພິ່ນເຮັດເປັນເຮືອນ ເພິ່ນມາເອົານີ້ ມາດອກກະຈຽວ. ເອົາ ຖ້າພວກເຈົ້າຈື່ ພວກເຈົ້າຄອຍຫຼັກ 5 ນະ ອັນນີ້ລະຄອຍຫຼັກ 5 ນະ ແຕ່ຄາວສະໄໝຕະກີ້ນະ ອັນແຕ່ຄາວລະບອບນັ້ນນະ ໂອ້ຍ ຄອຍ ອັນແຖວຄຸ້ມນີ້ນະ ກິນນ້ຳຢູ່ພຸ້ນເດ້ ນ້ຳສ້າງຢູ່ພຸ້ນນະ ດຽວນີ້ເພິ່ນຄູນໃຫ້ມັນເພງເລີຍດຽວນີ້ນະ ສະໄໝຕະກີ້ບໍ່ມີລົດ ມີລົດມີລາເນາະ ຜູ້ໃດໄດ້ຂີ່ລົດຖີບກໍຖືວ່າເບີໜຶ່ງ ຕິດລະດັບໜຶ່ງເລີຍໄດ໋ ແຕ່ເກົ່ານະ ດຽວນີ້ຊິມີເວົ້າແລ້ວ ຜູ້ທຸກຜູ້ຍາກກໍໄດ້ຂີ່ມໍເຕີໄຊດຽວນີ້ນະ ມັນເປັນອັນນັ້ນແຫຼະເຈົ້າ ອັນນີ້ນະ ເມືອຊາຍແດນເດ້ໂຕນີ້ນະ ພຸ້ນລະ ຂຶ້ນວຽງຈັນພຸ້ນລະ ລ້ຽວຊ້າຍກໍວຽງຈັນ ຊື້ເລີຍກໍຊາຍແດນ ລ້ຽວຂວາກໍລົງຈຳປາສັກພຸ້ນລະ ຮອດເມືອງອຸທຸມພອນ ແລ້ວກໍລົງຈຳປາສັກ ແຂວງຈຳປາສັກພຸ້ນລະ ໂຕນີ້ແຫຼະ ທາງເສັ້ນນີ້ເມືອທາງນີ້ກໍໄດ້ ຫຼືວ່າເຮົາໃນເມືອງນີ້ ເຮົາໃນເມືອງແລ້ວກໍລ້ຽວຊ້າຍລົງປາກເຊກໍໄດ້ນີ້ ໂຕນີ້ເຮົາໃນເມືອງເດ້ໂຕນີ້ນະ ແນວນັ້ນລະເຈົ້າ ຕະກີ້ຂ້ອຍກໍຢູ່ນີ້ລະ ແຕ່ຄາວຂ້ອຍຍັງໜຸ່ມນະ ຢູ່ແນວນີ້ລະ ແຕ່ເກົ່ານະ ຂ້ອຍໄດ້ລູກໄດ້ຜົວແລ້ວ ຂ້ອຍກໍອອກເຮືອນອອກຊານ ເອົາຜົວແລ້ວກໍແນວນັ້ນດອກ ເລື່ອງຂອງມັນນະ. ກຳລັງຕຳສົ້ມເນື້ອນະຈ້າ ສົ້ມເນື້ອງົວເດ້ຈ້າ ສົ້ມທຳມະຊາດ ທຳມະຊາດ ທຳມະຊາດ ຫໍ່ແບບຜູ້ໄທເດ້ເຈົ້າ ອາຊີບຂ້ອຍນັ້ນແນວນີ້ໄດ໋ ມີແຕ່ຢູ່ເດ້ແຕ່ລະມື້ ປີນປູປີນແປຢູ່ແມ່ນນັ້ນນະ ປີນຢູ່ບັບບັບບັບຢູ່ ຕຳຈົນມັນໄດ້ພຸ້ນລະ ຂ້ອຍເຮັດສົ້ມນະ ສົ້ມປາ ສົ້ມເຜັດກໍຕຳ ມີແຕ່ຂ້ອຍຕຳ ແລ້ວຂ້ອຍບໍ່ໄດ້ຂັນ ແລ້ວຂ້ອຍມຸດມັດ ແມ່ນຢູ່ ແຕ່ເສື້ອສົບມືກໍຄືວ່າມັນບໍ່ຄັກ ບໍ່ທໍ່ຕຳເອົາແນວນີ້ນະ ບໍ່ເປີ້ນ ແນວນັ້ນລະອາຊີບຂອງເຈົ້າເອີຍ ອາຊີບແມ່ໃຫຍ່ຍົງ ອາຊີບພໍ່ເຖົ້າສີ ແມ່ໃຫຍ່ຍົງກັບພໍ່ເຖົ້າສີ ຜົວເມຍກັນ ເປັນແຟນກັນ ຕຳຢູ່ແນວນີ້ ນັ້ນນີ້ລະ ເຫັນແລ້ວຄລິບກໍຢ່າລືມນະເຈົ້າເອີຍ ກົດຕິດຕາມໃຫ້ແດ່ ຂອບອົກຂອບໃຈເດີ ທີ່ກົດຕິດຕາມ ຫາກໍໄດ້ 100 ປາຍຄົນ ໃຫ້ມັນເຖິງເປົ້າເຖິງໝາຍແດ່ ບໍ່ໄດ້ເງິນທາງອາກາດຄືເຂົານີ້ກວ່າ ອີ່ຕົນແນ່ ຕິດໂທລະສັບມານີ້ນະ 50 ປີແລ້ວ ຈົນໂຕເອງກໍຈົນອາຍຸຮອດ 60 ປາຍແລ້ວໄດ໋ ອາຍຸຂ້ອຍນະ 67 ຍັງບໍ່ໄດ້ເງິນນຳບ້ານນຳເມືອງເພິ່ນຈັກກີບ ເວົ້າໄປເຖາະເດ້ ເວົ້າມາລະເບີ. ສົ້ມປາຊະໂດເດີນີ້ເດີ ຊິໄດ້ຢູ່ກໍປີນປູປີນແປຢູ່ຂ້ອຍນະ ມາຕະຫຼາດໄປຊື້ເຄື່ອງປຸງມາແລ້ວກະ ຫອບໄປສົ່ງຫຼານຢູ່ໂຮງຮຽນອະນຸບານ ວັນເລີຍ ມາຕຳສົ້ມຊີ້ນສົ້ມເນື້ອແລ້ວ ແລ້ວກໍມາຕຳສົ້ມປາຊະໂດ ຄຶດຮອດແຕ່ພໍ່ແຕ່ແມ່ເນາະ ຊິເຈົ້າວ່າແນວໃດ ເງິນສອງສາມແສນນະ ໄດ້ສາມສີ່ຫຼັງເກນ ຫ້າຫຼັງເກນນະນະ ອັນນີ້ເຊີ 3 ແສນນະ ມີແຕ່ເຄິ່ງຮອດໂຄກ ມີເຄິ່ງຮອດໂຄກໃໝ່ ສອງເຍີງ ອັນນີ້ນະ ເຂົ້າເປັນລ້ານ ລ້ານໜຶ່ງ ລ້ານປາຍໄດ້ ໄລ່ທັງໃບຕອງນະ ຊື້ເບີຕອງໄດ້ ທັງສົ້ມເນື້ອໄດ້ນະ ລ້ານປາຍແລ້ວ ເອົາເທີໄປຂາຍກໍໄດ້ທໍ່ທຶນຍັງມີ ເວົ້າໄປເປັນສຸກ ມີຢູ່ບັນຍາຍເທົ່ານັ້ນ. ເຫັນໃນຄລິບກໍຢ່າລືມຢ່າພາດເດີເຈົ້າເດີ ກົດຕິດຕາມ ກົດໄລ ກົດຊອຍ ກົດກະດິ່ງ ກົດຫົວໃຈໃຫ້ຂ້ອຍແດ່ ກົດແຊໃຫ້ແດ່ເດີ ເນື້ອຊ່ອງແມ່ຍົງນະ ຢູທູບຊ່ອງແມ່ຍົງນະ ຢ່າລືມຢ່າພາດເດີເຈົ້າເອີຍ. ຕຳສົ້ມປາຊະໂດຫັ້ນເດ ຫັ້ນນະ ຫັ້ນນະ ຫັ້ນນະ. ຊື້ແລ້ວໄດ້ຢູ່ ບໍ່ຫາກໍບໍ່ໄດ້ກິນເນາະ ຊິເຈົ້າວ່ານັ້ນເລີຍຊະ ເກີດມາຊາດນີ້ນະ ລີ້ລົນໄດ້ ຫາຢູ່ຫາກິນໄດ້ ຈະໄດ້ກິນໄດ້ຢູ່ ມີໄຮ່ມີນາ ຄືບ້ານຄືເມືອງ ຫາເຊົ້າກິນຄ່ຳ ມີເອີຍ. ພໍແລ້ວແຫຼະ ເມື່ອຍລະ ປູດມາລະແຂນຂານີ້ ໄມ່ໄດ້ງ່າຍເດ້ ຈົນເປີດພັດລົມເຊີ ຍ້ອຍຊ້າໆ ເວົ້າໄປເລີຍ ໄມ່ໄດ້ຍ້ອຍເຊີກົກດອກ ໄປເລີຍ ຍ້ອຍເຊີກົກດອກ. ແລ້ວລະໄດ້ສອງໜ່ວຍ. ເນື້ອປາຊະໂດນະທະລີເມືອງລາວ ສະຫວັນນະເຂດນະເຈົ້າ. ໂອເຄນະເຈົ້າ ຕິດຕາມທາງຄລິບເດີນະເຈົ້າ ທາງຊ່ອງຢູທູບແມ່ຍົງເດີ ພິມຄຳວ່າແມ່ໃຫຍ່ຍົງລາວ ໂຕໄທ ແລ້ວກໍມີແມ່ໃຫຍ່ຍົງລາວທາງລຸ່ມ. ໂອເຄ ຈຸບ ຈົບແລ້ວ.